າຍດີ. ນ້ອງຊື່ວ່າ ສາລະສິນ ພະຍຸພອນ ເປັນນັກສຶກສາຢູ່ທີ່ພາກວິສະວະກຳໂຍທາ ຊັ້ນປີທີ 4. ນ້ອງມີຄວາມຮູ້ສຶກເປັນກຽດ ແລະ ກໍດີໃຈຫຼາຍທີ່ໄດ້ເປັນໜຶ່ງໃນນັກສຶກສາທີ່ຖືກຄັດເລືອກໃຫ້ໄປເຮັດບົດວິທະຍານິພົນຢູ່ທີ່ EPFL ເຊິ່ງເປັນສະຖາບັນໃນດ້ານວິສະວະກຳອັນດັບຕົ້ນໆຂອງໂລກທີ່ປະເທດສະວິດເຊີແລນ. ສຳລັບຫົວຂໍ້ບົດວິທະຍານິພົນຂອງນ້ອງທີ່ຈະໄປເຮັດຢູ່ທີ່ EPFL ເນາະ ຈະມີຫົວຂໍ້ຫຼັກໆແມ່ນກ່ຽວກັບຄວາມປອດໄພເຂື່ອນ, ເຊິ່ງວ່ານ້ອງເຮັດກ່ຽວກັບການຕອບສະໜອງຂອງເຂື່ອນດິນຕໍ່ກັບແຮງແຜ່ນດິນໄຫວ ແລ້ວກໍມາດຕະການການຫຼຸດຜ່ອນການວິບັດທີ່ຈະເກີດຂຶ້ນຂອງເຂື່ອນດິນຕໍ່ກັບແຮງແຜ່ນດິນໄຫວ. ເປັນຫຍັງຄືວ່າຂຽນບົດນີ້ເນາະ? ເພາະວ່າເຂື່ອນດິນແມ່ນເປັນເຂື່ອນທີ່ເກົ່າແກ່ ແລ້ວກໍມີການກໍ່ສ້າງມາດົນໃນຫຼາຍໆປະເທດ, ເຊິ່ງວ່າອາດຈະມີມາກ່ອນເຂື່ອນເບຕົງດ້ວຍຊ້ຳ, ເຊິ່ງເປັນໂຄງສ້າງເຂື່ອນທີ່ມີຄວາມເກົ່າແກ່ ແລ້ວກໍເປັນໂຄງສ້າງເຂື່ອນທີ່ມີການຕອບສະໜອງຕໍ່ແຜ່ນດິນໄຫວຄ່ອນຂ້າງຮຸນແຮງ, ເພາະວ່າຈະມີການວິບັດງ່າຍ. ເພື່ອທີ່ຈະເສີມມາດຕະຖານຄວາມປອດໄພເຂື່ອນໃນປະເທດລາວ, ໂດຍສະເພາະເຂື່ອນທີ່ມີການຕອບສະໜອງຕໍ່ໄພພິບັດທາງທຳມະຊາດແບບງ່າຍດາຍແບບນີ້, ນ້ອງກໍເລີຍເລືອກໃນການຂຽນບົດວິທະຍານິພົນໃນຫົວຂໍ້ນີ້. ຄວາມຄາດຫວັງຂອງນ້ອງໃນຊ່ວງທີ່ຈະໄປເຮັດບົດວິທະຍານິພົນຢູ່ທີ່ EPFL ເນາະ, ເຊິ່ງເປັນໄລຍະເວລາປະມານ 3 ເດືອນ ຫຼືວ່າ 90 ວັນ. ນ້ອງຄາດຫວັງວ່າຈະໄດ້ຮັບການຖ່າຍທອດຄວາມຮູ້ຈາກຜູ້ທີ່ມີຄວາມຊ່ຽວຊານໃນດ້ານວິສະວະກຳເຂື່ອນ ທີ່ເພິ່ນໄດ້ມີການຄົ້ນຄວ້າ ແລ້ວກໍສຶກສາມາເປັນເວລາດົນ ແລ້ວກໍມີການຕີພິມອອກມາເປັນບົດຣີເສີດຫຼາຍສະບັບ. ພາຍຫຼັງສຳເລັດໂຄງການນີ້, ນ້ອງມີແຜນທີ່ຈະກັບມາຖ່າຍທອດຄວາມຮູ້ທີ່ນ້ອງໄດ້ຮັບຈາກສະຖາບັນ EPFL ເນາະ, ມາຖ່າຍທອດຄວາມຮູ້ໃຫ້ກັບນ້ອງໆທີ່ຈະເຂົ້າມາສຶກສາໃນຄະນະວິສະວະກຳສາດ ໃນດ້ານເຂື່ອນ ຫຼືວ່າຄວາມປອດໄພເຂື່ອນ ຫຼືວ່າໃນດ້ານຕ່າງໆທີ່ກ່ຽວຂ້ອງທີ່ນ້ອງໄດ້ຮັບການຖ່າຍທອດຄວາມຮູ້ເພີ່ມເຕີມ. ຢາກຝາກເຖິງນ້ອງໆທີ່ມີຄວາມໃຝ່ຝັນທີ່ຈະໄປຮຽນຢູ່ທີ່ຕ່າງປະເທດເນາະ, ບໍ່ວ່າຈະເປັນໃນດ້ານວິສະວະກຳ ຫຼືວ່າດ້ານອື່ນໆ, ກໍຢາກໃຫ້ພວກນ້ອງກ້າທີ່ຈະສ້າງໂອກາດໃຫ້ຕົວເອງ, ກ້າທີ່ຈະສະໝັກທຶນຕ່າງໆທີ່ເຂົ້າມາ ເພື່ອຈະເປັນການສ້າງໂອກາດໃຫ້ຕົວເອງໄດ້ໄປສຶກສາຢູ່ທີ່ຕ່າງປະເທດ.